ຊາວລາວສອງຄົນໄດ້ຝາໄມ້ກັ້ນທາງລົດໄຟ, ລົດຈັກເກີດອຸບັດຕິເຫດຕົກລົງລາງລົດໄຟ, ສະຕາຂາດທັນທີ ຫຼັງຖືກລົດໄຟຕຳຢ່າງແຮງຈົນຮ່າງກາຍແຫຼກກະຈຸຍ. Time to share. ສະບາຍດີທ່ານຜູ້ຊົມ, ກັບມາພົບກັບລາຍການ Time to Share. ສຳລັບຫົວຂໍ້ຂ່າວທີ່ເຮົາຢາກຈະນຳສະເໜີໃນມື້ນີ້ ກໍຄືກ່ຽວຂ້ອງກັບເຫດການທີ່ວ່າເກີດຂຶ້ນໃນປະເທດໄທ, ແຕ່ວ່າເປັນຊາວລາວສອງຄົນ ກໍຄືສະຕາຂາດເນາະ ຖືກລົດໄຟຕຳຈົນຮ່າງກາຍແຫຼກກະຈຸຍເນາະ, ເຊິ່ງວ່າກາຍເປັນຂ່າວທີ່ກຳລັງໂດ່ງດັງ ແລະ ກໍມີການນຳສະເໜີທຸກຊ່ອງທາງ, ບໍ່ວ່າຈະເປັນທາງຝັ່ງລາວ ແລະ ກໍຝັ່ງໄທ ກໍມີການນຳສະເໜີຂ່າວນີ້, ເຊິ່ງເປັນຂ່າວສະເທືອນຂວັນທີ່ຫຼາຍຄົນກໍຍັງຮັບບໍ່ໄດ້. ກໍຄືເຫດການກໍມີຊາວລາວສອງຄົນຝາໄມ້ກັ້ນທາງລົດໄຟ, ລົດຈັກນີ້ເກີດອຸບັດຕິເຫດຕົກລົງທາງລົດໄຟ, ສະຕາຂາດທັນທີ ຫຼັງຖືກລົດໄຟຕຳຢ່າງແຮງຈົນຮ່າງກາຍແຫຼກກະຈຸຍ. ເມື່ອວັນທີ 5 ເມສາ 2026 ທີ່ຜ່ານມາ ເກີດເຫດສະເທືອນຂວັນກັບຊາວລາວສອງຄົນທີ່ວ່າເປັນແຮງງານລາວຢູ່ໃນປະເທດໄທ ໄດ້ພາກັນຂັບຂີ່ລົດຈັກຊ້ອນກັນໄປຕາມຖະໜົນ, ເຊິ່ງອາດຈະບໍ່ທັນສັງເກດເຫັນໄມ້ກັ້ນທາງລົດໄຟທີ່ກຳລັງກັ້ນທາງຢູ່. ທັງສອງໄດ້ຂັບລົດມາດ້ວຍຄວາມໄວພໍສົມຄວນ ແລະ ບໍ່ມີການຊະລໍແຕ່ຢ່າງໃດ, ເລີຍພາໃຫ້ຂີ່ຕຳໄມ້ກັ້ນຈົນເກີດອຸບັດຕິເຫດ. ໂຊກຮ້າຍ ຍິງສາວທັງສອງຄົນໄດ້ກະເດັນໄປຕົກທີ່ລາງລົດໄຟທີ່ຈຸດບ້ານຫ້ວຍຂວາງ ຕຳບົນຫ້ວຍໃຫຍ່ ອຳເພີບາງລະມຸງ ຈັງຫວັດຊົນບູລີ. ໃນຂະນະນັ້ນ ລົດໄຟກໍກຳລັງແລ່ນມາພໍດີ, ເລີຍເຮັດໃຫ້ສອງສາວສະຕາຂາດຄາທີ່, ເຊິ່ງຮ່າງກາຍແຫຼກເປັນຈຸນຈາກແຮງອັດຂອງຂະບວນລົດໄຟທີ່ແລ່ນມາດ້ວຍຄວາມໄວສູງ. ຜູ້ທີ່ຢູ່ໃນເຫດການແມ່ນເຫັນທຸກຢ່າງຊັດເຈນຈົນກາຍເປັນພາບຕິດຕາ, ແຕ່ເຮັດຫຍັງບໍ່ໄດ້ ເນື່ອງຈາກມັນກະຊັ້ນຊິດເກີນໄປ. ຫຼັງເກີດເຫດ ປະຊາຊົນໄດ້ແຈ້ງເຈົ້າໜ້າທີ່ກູ້ໄພເຂົ້າກວດສອບເຫດ ແລະ ຊ່ວຍເຫຼືອຍິງສາວທັງສອງຄົນ, ແຕ່ທຸກຢ່າງສາຍເກີນໄປ. ຍິງສາວທັງສອງຄົນເສຍຊີວິດຢ່າງອະນາດໃນທີ່ເກີດເຫດ. ເຈົ້າໜ້າທີ່ເຮັດໄດ້ພຽງເກັບຊິ້ນສ່ວນຮ່າງກາຍຂອງຍິງສາວທັງສອງຄົນ ເພື່ອນຳໄປເຮັດພິທີທາງສາສະໜາຕໍ່ໄປ. ອັນນີ້ກໍຄືລາຍລະອຽດຂອງຂ່າວເນາະ ທີ່ກຳລັງຖືກນຳສະເໜີ ແລະ ກໍຖືກເຜີຍແຜ່ທຸກຊ່ອງທາງ ທັງລາວ ແລະ ກໍໄທເນາະ, ເຊິ່ງວ່າລາຍການໂທລະທັດຂອງໄທກໍນຳສະເໜີຂ່າວນີ້ເກືອບວ່າທຸກຊ່ອງ. ຢາກໃຫ້ທຸກຄົນທີ່ເຮັດວຽກຢູ່ໃນປະເທດໄທເບິ່ງຂ່າວນີ້ໄວ້ເປັນອຸທາຫອນສອນໃຈເນາະ ສຳລັບຄົນລາວທີ່ວ່າໄປເຮັດວຽກ ຫຼືວ່າອາໄສຢູ່ໃນປະເທດໄທ. ໃນປະເທດໄທມີເສັ້ນທາງລົດໄຟຕັດກັບຖະໜົນຫຼວງທີ່ວ່າຖືກຕ້ອງຕາມກົດໝາຍ ກໍຄືປະມານ 2,000 ກວ່າຈຸດ ແລະ ກໍແບບຜິດກົດໝາຍອີກປະມານ 600 ຫາ 700 ຈຸດ. ການຂັບຂີ່ລົດໃນໄທອັນຕະລາຍກວ່າໃນບ້ານເຮົາຫຼາຍ ເນື່ອງຈາກວ່າໄທກັບລາວຂັບລົດຄົນລະເລນ. ລົດໃນໄທກໍມີຈຳນວນຫຼາຍ, ການຈະລາຈອນກໍຄ່ອນຂ້າງທີ່ຈະແອອັດ ແລະ ກໍຄົນໄທຄ່ອນຂ້າງທີ່ຈະຂັບລົດໄວ ເພາະຖະໜົນຂອງເຂົາເຈົ້າກວ້າງ ແລະ ກໍຄ່ອນຂ້າງທີ່ຈະມີຖະໜົນທີ່ດີ ຈຶ່ງຂັບລົດໄວ. ການປະຕິບັດຕາມກົດຈະລາຈອນຂອງບ້ານເຂົາເປັນສິ່ງຈຳເປັນ, ລວມທັງໃບອະນຸຍາດຕ່າງໆ ກໍຄວນຈະມີດ້ວຍ, ເປັນຕົ້ນໃບອະນຸຍາດໃນການຂັບຂີ່ ເຊິ່ງວ່າເປັນຄົນລາວໄປຂັບຢູ່ໄທກໍຄວນມີເຊັ່ນດຽວກັນ. ບັດນີ້ເຮົາມາຕໍ່ອີກໜຶ່ງຂ່າວ ກໍຄືເຈົ້າໜ້າທີ່ຂອງໄທຍຶດຢາສູບໜີພາສີຈຳນວນ 18 ກະສອບ ບໍລິເວນແຄມຂອງເຂດນະຄອນພະນົມ ມູນຄ່າຫຼາຍກວ່າ 1 ລ້ານບາດ. ເນື້ອໃນຂອງຂ່າວໄດ້ມາຈາກແຟນເພຈນະຄອນພະນົມຂ່າວເດັດ. ເມື່ອເວລາ 18 ໂມງຂອງວັນທີ 5 ເມສາ 2026 ເຈົ້າໜ້າທີ່ກຳລັງຊຸດປະຕິບັດການເຄື່ອນທີ່ໄວ ທຳການເຝົ້າກວດກາໂດຍການນຳໃຊ້ເຄື່ອງມືພິເສດ ກ້ອງສ່ອງທາງໄກໃນເວລາກາງຄືນ ບໍລິເວນພື້ນທີ່ບ້ານໂພໄຊ ໝູ່ 2 ຕຳບົນໄຜ່ລ້ອມ ອຳເພີບ້ານແພງ ຈັງຫວັດນະຄອນພະນົມ. ຕໍ່ມາເມື່ອເວລາ 19 ໂມງກັບ 10 ນາທີ ໃນຂະນະທີ່ກຳລັງພົນຂອງໜ່ວຍທີ່ຊຸມເຝົ້າກວດກາຢູ່ນັ້ນ ໄດ້ກວດພົບລົດກະບະທີ່ຕ້ອງສົງໄສ ບໍ່ຊາບຍີ່ຫໍ້ ແລະ ກໍບໍ່ມີປ້າຍທະບຽນ ມາຈອດຢູ່ແຄມແມ່ນ້ຳຂອງ ແລະ ໄດ້ເຫັນກຸ່ມບຸກຄົນກຳລັງແບກເຄື່ອງຂອງມາຈາກແຄມຝັ່ງແມ່ນ້ຳຂອງ ຂຶ້ນໄປໄວ້ເທິງລົດຄັນດັ່ງກ່າວເນາະ ຈຶ່ງໄດ້ສະແດງຕົວຂໍເຂົ້າກວດສອບ. ຈາກນັ້ນບຸກຄົນດັ່ງກ່າວເຫັນວ່າເປັນເຈົ້າໜ້າທີ່ ຈຶ່ງໄດ້ພາກັນແລ່ນຫຼົບໜີໂດຍອາໄສຄວາມມືດ ແລະ ຄວາມຊຳນານໃນພື້ນທີ່. ຈາກການກວດສອບພົບເຫັນວ່າຢາສູບເປັນຢາສູບລາວເນາະ ທີ່ບໍ່ຜ່ານພິທີທາງພາສີ ຢູ່ທ້າຍລົດກະບະຄັນດັ່ງກ່າວຈຳນວນ 18 ກະສອບ, ກະສອບລະສອງລັງ, ລັງລະ 50 ຄໍຕອນ, ລວມທັງໝົດແມ່ນ 18,000 ຄໍຕອນ, ຄິດເປັນຊອງໄດ້ຈຳນວນ 18,000 ຊອງ, ມູນຄ່າຄວາມເສຍຫາຍແມ່ນ 1,080,000 ບາດ. ໜ່ວຍງານຈຶ່ງໄດ້ດຳເນີນການເຄື່ອນຍ້າຍຂອງກາງມາຍັງກອງບັນຊາການກອງຮ້ອຍສະເພາະກິດທະຫານພານທີ 2101 ເພື່ອເຮັດການກວດສອບ ແລະ ກະກວດນັບຢ່າງລະອຽດອີກຄັ້ງ, ພ້ອມທັງຍຶດລົດກະບະຂອງກາງທີ່ໃຊ້ໃນການກະທຳຜິດຈຳນວນໜຶ່ງຄັນ, ພ້ອມທັງຈະປະສານຫາໜ່ວຍງານຄວາມໝັ້ນຄົງໃນພື້ນທີ່ ຮ່ວມກັນຍຶດຂອງກາງ, ບັນທຶກພາບ ແລະ ນຳຂອງກາງສົ່ງໃຫ້ພະນັກງານສອບສວນສະຖານີຕຳຫຼວດພູທອນ ສພ ບ້ານແພງ ເພື່ອດຳເນີນຄະດີຕາມກົດໝາຍຕໍ່ໄປເນາະ. ອັນນີ້ກໍຄືເລື່ອງຂອງການລັກລອບນຳເຂົ້າສິນຄ້າຜິດກົດໝາຍ ກໍຄືຢາສູບ. ແນ່ນອນລະ ເປັນຢາສູບຂອງລາວ ເພາະວ່າເບິ່ງຊອງກໍເປັນຂອງລາວ ນຳເຂົ້າຈາກຝັ່ງລາວ ເປັນຢາສູບໜີພາສີ. ທີ່ຈິງນຳເຂົ້າໄປຂາຍຢູ່ຝັ່ງໄທກໍໄດ້ຄືກັນ ແຕ່ວ່າເນາະ ຄືເຂົາຢາກຫຼົບຫຼີກພາສີ ເນື່ອງຈາກວ່າບໍ່ຢາກຈ່າຍ ຈະເຮັດໃຫ້ໄດ້ກຳໄລຫຼາຍຂຶ້ນເນາະ, ແຕ່ວ່າສຸດທ້າຍໄປບໍ່ລອດ ຖືກຈັບຄືເກົ່າ. ບັດນີ້ເຮົາມາຕໍ່ອີກໜຶ່ງຂ່າວ ກໍຄືຕຳຫຼວດສອບສວນກາງ ຫຼືວ່າ CIB ຂອງປະເທດໄທ ໄດ້ສະກັດຈັບໂຈນ ກໍຄືຄົນລາວ ແລະ ຄົນໄທ ລັກລົດກະບະຈາກເມືອງພັດທະຍາ ມຸ່ງໜ້າໄປທີ່ຊາຍແດນ ປາຍທາງທີ່ຝັ່ງ ສປປ ລາວ. ເນື້ອໃນຂອງຂ່າວໄດ້ມາຈາກຕຳຫຼວດສອບສວນກາງ. ຕຳຫຼວດສອບສວນກາງ CIB ຂອງປະເທດໄທ ໂດຍກອງບັງຄັບການຕຳຫຼວດທາງຫຼວງ ຮ່ວມກັນຈັບກຸມຜູ້ຕ້ອງຫາສອງລາຍ ໄດ້ແກ່ ທ້າວສຸວັນ ອາຍຸ 17 ປີ ເປັນຄົນສັນຊາດໄທ ແລະ ທ້າວໄຊຍະກອນ ອາຍຸ 18 ປີ ເປັນຄົນສັນຊາດລາວ ໃນຂໍ້ຫາກໍຄືຮ່ວມກັນລັກຊັບໃນເວລາກາງຄືນ ຫຼືວ່າຮັບຂອງໂຈນ. ໂດຍຈັບກຸມໄດ້ທີ່ບໍລິເວນທາງຫຼວງໝາຍເລກທີ 24 ກິໂລແມັດທີ 384 ຕຳບົນເມືອງເດດ ອຳເພີເດດອຸດົມ ຈັງຫວັດອຸບົນລາຊະທານີ. ສືບເນື່ອງຈາກຜູ້ເສຍຫາຍໄດ້ຈອດລົດກະບະຍີ່ຫໍ້ໂຕໂຍຕ້າ ໄຮລັກ ຣີໂວ ສີເທົາ ໄວ້ຢູ່ບໍລິເວນໜ້າໂຮງແຮມແຫ່ງໜຶ່ງໃນຊອຍພັດທະຍາກາງ ຈັງຫວັດຊົນບູລີ, ໂດຍໄດ້ຫ້ອຍກະແຈສຳຮອງເອົາໄວ້ທີ່ການໄຟລ້ຽວບໍລິເວນຄອນໂຊນຝັ່ງຄົນຂັບ. ຕໍ່ມາໄດ້ຮັບແຈ້ງຈາກທາງໂຮງແຮມວ່າມີຊາຍແປກໜ້າສອງຄົນຂີ່ລົດຂອງຜູ້ເສຍຫາຍອອກໄປຢ່າງວ່ອງໄວ. ຜູ້ເສຍຫາຍຈຶ່ງຮີບຟ້າວແຈ້ງຄວາມຕໍ່ເຈົ້າພະນັກງານສອບສວນສະຖານີຕຳຫຼວດພູທອນ ສພ ເມືອງພັດທະຍາ ແລະ ໄດ້ໂທລະສັບຂໍຄວາມຊ່ວຍເຫຼືອຜ່ານສາຍດ່ວນ ກໍຄືສາຍດ່ວນທາງຫຼວງ 1193. ສູນວິທະຍຸຈຶ່ງໄດ້ກະຈາຍຂ່າວໃຫ້ຕຳຫຼວດທາງຫຼວງຊ່ວຍສະກັດຈັບຄົນຮ້າຍ. ຕໍ່ມາເຈົ້າໜ້າທີ່ຕຳຫຼວດທາງຫຼວງໄດ້ກວດສອບເສັ້ນທາງຫຼົບໜີຈາກກ້ອງວົງຈອນປິດ, ພົບວ່າຄົນຮ້າຍກຳລັງຂັບຂີ່ລົດກະບະຄັນດັ່ງກ່າວຫຼົບໜີຂ້າມຈັງຫວັດຈາກພາກຕາເວັນອອກ ມຸ່ງສູ່ພື້ນທີ່ພາກອີສານຕອນລຸ່ມ ໂດຍໃຊ້ເສັ້ນທາງຖະໜົນໝາຍເລກທີ 24 ຈຶ່ງໄດ້ວາງກຳລັງສະກັດຈັບຕາມເສັ້ນທາງ ຈົນກະທັ່ງພົບລົດກະບະເປົ້າໝາຍຂັບຂີ່ມາດ້ວຍຄວາມໄວ ມຸ່ງໜ້າໄປທາງອຳເພີເດດອຸດົມ ຈັງຫວັດອຸບົນລາຊະທານີ, ເຊິ່ງເປັນເສັ້ນທາງທີ່ສາມາດທະລຸອອກສູ່ຊາຍແດນປະເທດເພື່ອນບ້ານ ກໍຄື ສປປ ລາວ ໄດ້. ເຈົ້າໜ້າທີ່ຈຶ່ງເປີດສັນຍານໄຊເຣນ ເອີ້ນໃຫ້ຢຸດລົດ, ແຕ່ວ່າຄົນຮ້າຍພະຍາຍາມທີ່ຈະເລັ່ງເຄື່ອງຫຼົບໜີ. ເຈົ້າໜ້າທີ່ຈຶ່ງໄດ້ໄລ່ລ່າຕິດຕາມຕາມຫຼັກຍຸດທະວິທີ. ທັນໃດນັ້ນ ລົດກະບະຄັນດັ່ງກ່າວໄດ້ລ້ຽວຫັກ ແລະ ກະເສຍຫຼັກພຸ່ງຊົນລົງໄປຂ້າງທາງ. ເຈົ້າໜ້າທີ່ຈຶ່ງໄດ້ເຂົ້າຄວບຄຸມຕົວຜູ້ກໍ່ເຫດທັງສອງລາຍໄວ້ໄດ້ ພ້ອມດ້ວຍຂອງກາງເປັນລົດກະບະຄັນດັ່ງກ່າວ. ຈາກນັ້ນຈຶ່ງໄດ້ນຳຕົວຜູ້ຕ້ອງຫາສົ່ງພະນັກງານສອບສວນ ສພ ເມືອງພັດທະຍາ ຈັງຫວັດຊົນບູລີ ເພື່ອດຳເນີນຄະດີຕາມກົດໝາຍຕໍ່ໄປ. ເບື້ອງຕົ້ນຜູ້ຕ້ອງຫາໃຫ້ການຮັບສາລະພາບວ່າ ທັງສອງມີຄວາມຕ້ອງການຈະເດີນທາງກັບບ້ານເກີດທີ່ປະເທດລາວ. ໃນລະຫວ່າງທີ່ຍ່າງຜ່ານໜ້າໂຮງແຮມ ສັງເກດເຫັນລົດກະບະມີກະແຈຫ້ອຍຖິ້ມໄວ້, ຈຶ່ງໄດ້ໂອກາດແອບດຶງແວ່ນລົດລົງ ໂດຍໃຊ້ວິທີທາງເຕັກນິກທີ່ເຄີຍເຮັດວຽກຢູ່ບ່ອນສ້ອມລົດ ຂຶ້ນລົດ ແລະ ກະມີການສະຕາດເຄື່ອງຫຼົບໜີອອກຈາກພື້ນທີ່ທັນທີ, ໂດຍຕັ້ງໃຈຈະຂັບຂ້າມຈັງຫວັດເພື່ອເອົາລົດຂ້າມແດນໄປປະເທດລາວ, ແຕ່ວ່າຖືກສະກັດຈັບໄວ້ກ່ອນ ຈຶ່ງບໍ່ຮອດຊາຍແດນເນາະ. ກໍຄືອັນນີ້ເປັນຂ່າວທີ່ວ່າເກີດຂຶ້ນທາງຝັ່ງປະເທດໄທ, ແຕ່ວ່າຄົນລາວເຮົາເປັນຄົນໄປກໍ່ເຫດ. ທັງໝົດກໍຄືສິ່ງທີ່ເຮົາເກັບມາເລົ່າສູ່ຟັງ, ຫວັງວ່າທ່ານຈະໄດ້ຮັບສາລະດີໆ. ສຳລັບທ່ານທີ່ວ່າເບິ່ງລາຍການເຮົາຢູ່, ຄິດເຫັນຈັ່ງໃດກັບສິ່ງທີ່ວ່ານຳສະເໜີໄປ, ກໍຢ່າລືມຝາກໄວ້ພາຍໃຕ້ຄອມເມັນຂອງເຮົາ ແລະ ຂ້າພະເຈົ້າຈະເຂົ້າໄປອ່ານດ້ວຍຕົນເອງ. ຂໍຂອບໃຈ. ສົນໃຈໂຄສະນາປະຊາສຳພັນທຸລະກິດ ແລະ ຜະລິດຕະພັນຂອງທ່ານ ຜ່ານລາຍການຂອງເຮົາ, ສົນໃຈຕິດຕໍ່ຕາມຂໍ້ມູນທີ່ຂຶ້ນໜ້າຈໍໃນປັດຈຸບັນໄດ້ເລີຍ. ຢູ່ເມືອງລາວໃຊ້ແຕ່ເງິນກີບລາວ ແລະ ສົ່ງເສີມຜະລິດຕະພັນພາຍໃນ ເພື່ອຫຼຸດຜ່ອນການນຳເຂົ້າສິນຄ້າ ແລະ ແກ້ບັນຫາເງິນຕາ. Subscribe for more video.